ເຂດເສດຖະກິດສະເພາະບຶງທາດຫຼວງ ທາດຫຼວງເລກ ສະເປໂຊລ ອີໂຄໂນມິກໂຊນ ນະຄອນຫຼວງວຽງຈັນ ໄດ້ສ້າງຕັ້ງຂຶ້ນໃນປີ 2011 ໂດຍມີຈຸດປະສົງເພື່ອພັດທະນາຕົວເມືອງໃຫ້ທັນສະໄໝ ໂດຍເນັ້ນໃສ່ພື້ນທີ່ສີຂຽວ ແລະ ເຊື່ອມໂຍງວັດທະນະທຳປະຫວັດສາດລາວ. ໂຄງການດັ່ງກ່າວມີເນື້ອທີ່ 365 ເຮັກຕາ ແມ່ນໄດ້ຮັບການພັດທະນາໂດຍບໍລິສັດອະສັງຫາລິມະຊັບຊຽງໄຮ້ວັງເຜິ້ງຈຳກັດ ພາຍໃຕ້ສັນຍາເຊົ່າທີ່ດິນເປັນເວລາ 99 ປີ. ນີ້ແມ່ນລາຍລະອຽດເພີ່ມເຕີມໃນປະຫວັດຂອງໂຄງການ. ການສ້າງຕັ້ງເຂດເສດຖະກິດສະເພາະບຶງທາດຫຼວງ ທາດຫຼວງເລກ ສະເປໂຊລ ອີໂຄໂນມິກໂຊນ ໄດ້ຖືກສ້າງຕັ້ງຂຶ້ນຢ່າງເປັນທາງການໃນປີ 2011. ຜູ້ພັດທະນາ ຊຽງໄຮ້ຫ້ອງເຟິງອະສັງຫາລິມະຊັບຈຳກັດ ບໍລິສັດຈີນ ເປັນຜູ້ພັດທະນາຕົ້ນຕໍຂອງເຂດ. ຂອບເຂດໂຄງການ ເຂດດັ່ງກ່າວໄດ້ຖືກຄາດຄະເນວ່າເປັນເມືອງທີ່ທັນສະໄໝທີ່ມີສູນການຄ້າ, ໂຮງແຮມ, ໂຮງໝໍ, ໂຮງຮຽນ, ເຂດທີ່ຢູ່ອາໄສ ແລະ ສູນການເງິນ. ການເຊົ່າທີ່ດິນ ໂຄງການດຳເນີນງານພາຍໃຕ້ສັນຍາເຊົ່າທີ່ດິນ 99 ປີ. ການພັດທະນາເບື້ອງຕົ້ນ ພິທີເປີດການກໍ່ສ້າງຫ້ອງການບໍລິຫານຂອງເຂດເສດຖະກິດສະເພາະບຶງທາດຫຼວງ ທາດຫຼວງເລກ ສະເປໂຊລ ອີໂຄໂນມິກໂຊນ ໄດ້ຈັດຂຶ້ນໃນເດືອນພະຈິກ 2012 ພ້ອມກັບການເປີດຕົວໂຮງແຮມຫຼູຫຼາ ແລະ ຕະຫຼາດຂາຍສົ່ງສິນຄ້າກະສິກຳ. ຄວາມຄືບໜ້າ ມີຄວາມຄືບໜ້າຢ່າງຫຼວງຫຼາຍໃນການພັດທະນາພື້ນຖານໂຄງລ່າງເຊັ່ນ ຖະໜົນຫົນທາງ, ໂຄງລ່າງໃຕ້ດິນ ແລະ ການຖົມດິນ. ວິໄສທັດ ເຂດດັ່ງກ່າວຄາດວ່າຈະປະກອບສ່ວນເຂົ້າໃນການເຕີບໂຕຂອງເສດຖະກິດ, ສ້າງໂອກາດການຈ້າງງານ, ດຶງດູດນັກທຸລະກິດ, ຜູ້ຊອກຫາວຽກເຮັດງານທຳ ແລະ ຊາວເມືອງກວ່າ 300,000 ຄົນ. ສ່ວນໜຶ່ງຂອງຂໍ້ລິເລີ່ມທີ່ໃຫຍ່ກວ່າ ເຂດເສດຖະກິດສະເພາະບຶງທາດຫຼວງ ທາດຫຼວງເລກ ສະເປໂຊລ ອີໂຄໂນມິກໂຊນ ຍັງເປັນສ່ວນໜຶ່ງຂອງຂໍ້ລິເລີ່ມໜຶ່ງແລວທາງໜຶ່ງເສັ້ນທາງຂອງຈີນ. ອະນາຄົດ ໂຄງການດັ່ງກ່າວຄາດວ່າຈະສຳເລັດໃນປີ 2030